6 ຂໍ້ທີ 14 ບອກວ່າ ເຄື່ອງໃຊ້ໃນການຊອບທຳ ຂໍໂທດ 14 ດ້ວຍວ່າຕໍ່ໄປນີ້ຄວາມຜິດບາບຈະບັງຄັບພວກເຈົ້າ ບໍ່ຈະບັງຄັບພວກເຈົ້າອີກ ເພາະວ່າພວກເຈົ້າທັງຫຼາຍບໍ່ໄດ້ຢູ່ໃຕ້ພະບັນຍັດ ແຕ່ຢູ່ໃຕ້ພະຄຸນ. ຂໍໃຫ້ເຮົາຮ່ວມໃຈ ຂໍສະຕິປັນຍາ. ສາທຸການສັນລະເສີນໂມທະນາ ຂອບພະຄຸນພະອົງພະເຈົ້າຜູ້ຊົງເມດຕາຕໍ່ພວກຂ້າພະອົງທັງຫຼາຍ. ຂໍພະອົງຈົ່ງໄດ້ສິດສອນພວກຂ້າພະອົງຜ່ານການຄວບຄຸມຕົວເອງທີ່ກະທຳທາງທີ່ຜິດໆຕໍ່ພະວິນຍານບໍລິສຸດຂອງພະອົງ. ຂໍພະອົງຈົ່ງໄດ້ຄວບຄຸມພວກຂ້າພະອົງໃຫ້ມີສະຕິທີ່ດີ ຢູ່ໃຕ້ພະຄຸນຂອງພະອົງ, ເພາະພວກຂ້າພະອົງບໍ່ໄດ້ຢູ່ພາຍໃຕ້ຂອງຄວາມບາບ. ພະບິດາເຈົ້າຂ້າ, ຂໍໃຫ້ການສຶກສາຮ່ຳຮຽນຂອງພວກຂ້າພະອົງໃນຕອນເຊົ້າວັນນີ້ ໄດ້ກະຈ່າງແຈ້ງຕໍ່ຈິດໃຈ ແລະ ຈິດວິນຍານຂອງພວກຂ້າພະອົງ ເພື່ອດຳເນີນຊີວິດທີ່ຖືກຕ້ອງຕາມນ້ຳພະໄທຂອງພະອົງ. ໃຫ້ເຮົາມີສະຕິປັນຍາ, ໃຫ້ເຮົາມີສະຕິທີ່ດີ ເພື່ອວ່າເຮົາຈະບໍ່ຫຼົງການຫຼອກລວງທາງໂລກ. ບາງຄັ້ງເຮົາອາດຈະຫຼົງເຂົ້າໄປໃນທາງທີ່ ເລື່ອງການກິນ, ການກິນການດື່ມກໍເປັນບາບຄືກັນເດ້. ຖ້າເຮົາກິນເກີນມັນກໍເປັນບາບ. ແມ່ນບໍ່ພີ່ນ້ອງ? ທຸກວັນນີ້ເວລາເຮົາເກີດ ໂອເຄ ມີອາການເຈັບອາການປ່ວຍ ອາດຈະເກີດຈາກການກິນ, ໝໍກໍບອກວ່າໃຫ້ລົດນີ້ລົດນັ້ນ. ສຽງກໍເປັນການກິນຄືກັນ. ບາງຄັ້ງເຮົາອາດຈະວ່າ ໂອ້ ຢູ່ອາເມລິກາມັນກິນມັນດີໂພດ, ມັນກິນສະບາຍ, ສະບາຍແລ້ວເຮັດໃຫ້ເຮົາທຸກ. ພວກນີ້ກໍເປັນການຄວບຄຸມໄດ້ຄືກັນ, ເຮົາກໍຄວບຄຸມຄືກັນ. ແລະ ການດື່ມ, ດື່ມມື້ນີ້ໜ້ອຍໜຶ່ງ, ມື້ຕໍ່ໄປ ຕໍ່ໄປ ມັນຈັກຂວດກໍເປັນສອງຂວດ, ເປັນສາມຂວດ, ສີ່ຂວດ, ເຊັດມາເປັນລັງເລີຍບາດນີ້. ກິນບໍ່ເມົາເດ້ບາດນີ້, ມັນບໍ່ເມົາແລ້ວ ມັນເລິ້ງເລີຍ. ເພາະສະນັ້ນ ພວກນີ້ແຫຼະເປັນສິ່ງທີ່ເຮັດໃຫ້ເຮົາຕ້ອງລະມັດລະວັງ, ໃຫ້ເຮົາຄວບຄຸມຕົວເອງ. ໃນພະຄຳພີບອກວ່າໃຫ້ເຮົາຄວບຄຸມຕົວເອງ, ຢ່າໄດ້ຫຼົງທາງໂລກ. ໃຫ້ເຮົາ ເພາະເຮົາບໍ່ໄດ້ຢູ່ໃນທາງໂລກແລ້ວ, ແຕ່ເຮົາຢູ່ກັບໂລກ, ແຕ່ເຮົາບໍ່ໄດ້ຢູ່ທາງໂລກ, ເຮົາຢູ່ທາງຝ່າຍພະວິນຍານບໍລິສຸດ. ຈະຢູ່ກັບພວກເຮົາ, ຈະປົກປັກຮັກສາພວກເຮົາ. ແຕ່ຖ້າເຮົາເຊື່ອ, ເຮົາຈະລອດ, ຖ້າເຮົາບໍ່ເຊື່ອ, ບອກວ່າຢູ່ໃນຕີໂມເທວບົດທີ 2 3 ນີ້ ເວົ້າເລື່ອງຜູ້ຍິງຜູ້ຊາຍ ບອກວ່າໃຫ້ມີສະຕິປັນຍາ. ແມ່ນຜູ້ຍິງກໍບອກວ່າໃຫ້ມີສະຕິປັນຍາ, ຜູ້ຊາຍກໍໃຫ້ມີສະຕິປັນຍາຢູ່ໃນທີ່ນັ້ນ. ແລ້ວກໍຕີໂມເທວ 1 7 8 ກັບ 2 2 ເຖິງ 6 ກໍບອກຫຍັງ? ບອກເລື່ອງບໍ່ເປັນຄົນເມົາ, ບໍ່ເປັນຄົນອັນຕະພານ. ອັນຕະພານຄືໄປຮ້າຍ ໄປດ່າ ໄປວ່າຄົນອື່ນນັ້ນແຫຼະ ເອີ້ນວ່າອັນຕະພານ. ບໍ່ໂລບ, ບໍ່ຫາກຳໄລທາງທີ່ຜິດ. ເວົ້າໃນບ້ານເຮົາ ມັນນຶກເຖິງຕອນນ້ອຍ ແມ່ໄປຂາຍເຂົ້າ ມືນີ້ມັນເປັນອົງເດ້ເນາະ, ມັນໃສ່ຕະກ້າແລ້ວມັນກວາດໄປແລ້ວມັນຍຸບລົງເດ້, ມັນກໍໄດ້ໄປທີລະໜ້ອຍ ທີລະໜ້ອຍເລີຍ. ແຕ່ເຮົາເປັນເດັກນ້ອຍກໍບອກວ່າ ແມ່ຄືບໍ່ເອົາກ້ານຫາບຫັ້ນນະ, ມັນຈະພຽງກວ່າກວາດ. ບໍ່ ອັນນີ້ແຫຼະມັນໄດ້ກຳໄລລູກ. ໂອ້ ແມ່ກໍຫຼອກ ເອົາພາໃຫ້ລູກຫຼອກໄປອີກ. ແລ້ວເຮົາຟັງກໍແມ່ນອີ່ຫຼີເດ້ລະ. ແຕ່ບາງຄັ້ງເຮົາອາດຈະບໍ່ຮູ້ຈັກ ເຮົາກໍເຊື່ອວ່າມັນດີ, ແຕ່ຄວາມຈິງແລ້ວມັນບໍ່ໄດ້ດີ. ເພາະເຮົາເອົາທາງໂລກ ຢາກຈະກຳໄລ ສິ່ງທີ່ເຮົາຄວນທີ່ຈະໄດ້ ເຮົາກໍຍັງເອົາຄືນມາອີກ. ເພາະສະນັ້ນ ເຮົາໃນຖານະເປັນຄຣິສຕຽນ ເຮົາເປັນລູກຂອງພະເຈົ້າ ເຮົາບໍ່ໄດ້ຢູ່ທາງຝ່າຍຄວາມບາບ, ແຕ່ເຮົາຢູ່ທາງ ເຮົາເປັນທາດຂອງຄວາມຊອບທຳ. ຊອບທຳກໍຄືວ່າດີແລ້ວ. ເປັນທາດຂອງຄວາມບາບ ເປັນສິ່ງທີ່ບໍ່ດີ. ເພາະສະນັ້ນ ຂອບຄຸນພະເຈົ້າທີ່ເຮົາເປັນລູກຂອງພະເຈົ້າ. ຟັງວ່າຮູ້ສຶກວ່າເພງທຸກເພງທີ່ຮ້ອງມານີ້ ມັນຖືກກັບບົດເທດຢູ່ທັງໝົດເລີຍ. ເພາະສະນັ້ນ ຂໍໃຫ້ພະເຈົ້າຊົງອວຍພອນພີ່ນ້ອງ ແລະ ຂໍໃຫ້ເຮົາແຂງແຮງ ແລະ ມີສະຕິປັນຍາ. ສຳຄັນທີ່ສຸດຄືໃຊ້ສະຕິປັນຍາໂດຍການເອົາມາຈາກພະຄຳພີນີ້ແຫຼະ. ມັນບໍ່ມີຜູ້ໃດສອນ, ພະເຈົ້າສອນດີທີ່ສຸດເລີຍ. ພວກເຮົາປະເຊີນກັບສິ່ງເຫຼົ່ານີ້ທຸກວັນ ທຸກເວລາ. ແລະ ຂໍໃຫ້ພະເຈົ້າຈົ່ງອວຍພອນພີ່ນ້ອງ ແລະ ໃຫ້ພີ່ນ້ອງຈົ່ງມີຄວາມສຸກ ແລະ ມີສະຕິປັນຍາທີ່ຈະດຳເນີນຊີວິດທີ່ດີທີ່ສຸດສຳລັບປີນີ້ເນາະ. ຂໍໃຫ້ອະທິຖານ. ຂອບພະຄຸນພະອົງສຳລັບ